ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຕອນເຊົ້າ ຕາເວັນກຳລັງຂຶ້ນພີ່ນ້ອງເອີຍ ຕາເວັນຂຶ້ນ ເດືອນຕົກ. ເດືອນກໍລົງແລ້ວ ໂອ້ ພີ່ນ້ອງ ຍັງເຫັນເປັນວົງຢູ່ ເຫັນບໍ່? ເດືອນກຳລັງຊິລົງນະ ນັ້ນຄືເດືອນ ພະຈັນເນາະ ຕອນເຊົ້າ ຢູ່ຖຽງນາພໍ່ໃຫຍ່ອ້ອຍ ບໍ່ມີໃຜຢູ່ ມີແຕ່ມ້ອຍ. ນີ້ກໍມາເລາະສວນເຂົ້າໂພດພີ່ນ້ອງ ສີດຢາ ສີດປຸ໋ຍໄປຫວ່ານນີ້ ທັງນະ ຫາກໍເລີ່ມງາມຂຶ້ນມາອີກພີ່ນ້ອງ ຫາກໍເລີ່ມຂຽວໆ ແຕ່ວ່າປູກມັນຖີ່ໂພດຫັ້ນເດ້ ເດັກນ້ອຍປູກມັນຖີ່ໂພດ. ຫາກໍເລີ່ມຕົ້ນນັ້ນນະ ຊິເອົາດິນລົງໄປຖົມເຫງົາມັນແລ້ວແຫຼະ ເພາະວ່າລົມແຮງມັນຈະເຊເບິດເລີຍ. ທາງນີ້ງາມ ໃສ່ປຸ໋ຍໄປ ຕົ້ນໃດຫ່າງໆ ແຮ່ງກໍຕົ້ນໃຫຍ່ ຕົ້ນອວບ ຕົ້ນໃດຫ່າງໆ. ມັນເປັນຄວັນເລີຍ ຕື່ນມາກໍໄດ້ ອາກາດເຢັນ ຄວັນນ້ຳ ເປັນອາຍ ນ້ຳໝອກລົງພີ່ນ້ອງເອີຍ ເຢັນຈ່ອຍໆເລີຍ. ໜາວ ບັນຍາກາດຍາມເຊົ້າ ໜາວອີ່ຫຼີເດ້ພີ່ນ້ອງເອີຍ ຈົນໃສ່ເສື້ອແຂນຍາວເດ້ ຊາວໄດ້ສ່ຳໜຶ່ງບໍ່ໄດ້ໃສ່ເດ້ ໜາວ ເຢັນຈ່ອຍໆເດ້ຈຶ່ງໃສ່. ຕາເວັນຂຶ້ນແລ້ວພີ່ນ້ອງເອີຍ ອຸ່ນເລີຍພີ່ນ້ອງ. ຊິພາກັນໄປໃສ? ໄປຕະຫຼາດ. ລອງເບິ່ງໝາກໂມເຮົາກ່ອນພີ່ນ້ອງເອີຍ ຕວດຢູ່ຕະຫຼອດແລ້ວມັນເປັນແນວໃດ ຫຼັງຈາກອັນສີດປຸ໋ຍໄປມັນເປັນແນວໃດ. ກຳລັງເລີ່ມອອກໃບໜຶ່ງແລ້ວ ໃຊ້ເວລາຂະໜາດ. ກຳລັງອອກໃບໜຶ່ງ ອອກສອງໃບແລ້ວຕອນນີ້. ສຽງສະໂນວາວດຸຍໆຢູ່ ໄກໆ ພີ່ນ້ອງເອີຍ. ຕົ້ນເຂົ້າໂພດປູກໄວ້ນີ້ ເປັນແນວໃດ? ອອກເບິດແລ້ວເດ້. ກຳລັງງາມແດ່ຢູ່ພີ່ນ້ອງເອີຍ. ຕອນມັນນ້ອຍມັນກໍຍັງບໍ່ທັນປານໃດດອກ ເພາະວ່າມັນຂຶ້ນໃຫຍ່ຂຶ້ນມາແລ້ວ ເຮົາໃສ່ປຸ໋ຍໃສ່ຫຍັງເຂົ້າໄປ ມັນກໍເປັນຕົ້ນໃຫຍ່ຂຶ້ນມາ. ໄຄແດ່. ງົວເຖິກເທົ່າແມ່ຕົວນີ້ ຂາຍແລ້ວເດ້ພີ່ນ້ອງເອີຍ ຂາຍແລ້ວ. ກິນເຊືອກງົວຕົວນີ້ ໂອ້ ເອົາເຊືອກຜູກ ຄືວ່າຂ້ຽວເຊືອກຈົນບໍ່ໄດ້ຍັງ ຈົນໝຸ່ນເບິດ ກິນແຕ່ເຊືອກ. ຂາຍໃຫ້ລາວບ່າວ ລາວຊິເອົາໄປເຮັດງານອັນດອງລູກຊາຍລາວແຫຼະ. ເຂົາເຈົ້າໃຫ້ 5500 ລາວບໍ່ຂາຍຊ່ວງນະ ເມື່ອຂາຍ 5000 ຕ່າງຊ່ອຍກັນ ງົວກໍໄດ້ ຂາຍຕ່າງຊ່ອຍກັນ ເພາະວ່າງານດອງກໍຍັງອີກປະມານຢູ່ 5-6 ມື້ນີ້ແຫຼະ ດອງກັນລູກລາວບ່າວ 5-6 ມື້. ໝາກໂມກະໄປເລື້ອຍໆ ພີ່ນ້ອງເອີຍ ແຕ່ວ່ານານໃຫຍ່ເດ້ ໝາກໂມນີ້ຊ້າຂະໜາດ ນານໃຫຍ່. ແຕ່ໄປເບິ່ງເຫັດ ເບິ່ງເຫັດຊະກ່ອນ. ສຽງບຶມບຶມບຳຄືນີ້ ວ່າແມ່ນໝາເຫັດເຈື່ອນໝົດແລ້ວບໍ່ ເຫັດນະ. ທັງຫຍັງກໍກັດເບິດແຫຼະພຸ້ນ. ໂອ້ ຊິເຮັດແນວໃດພຸ້ນ. ສຽງສະໜັ່ນຄືນມາໄລ່. ດຽວນີ້ອີຫຼໍ່ພຸ້ນ ຂາດເບິດນີ້ ນີ້ ທຸງນີ້ກໍຂາດນີ້ ທຸງນັ້ນກໍຂາດ. ໂອ້ ຕົວນີ້ແຮງຄັກ ກຳລັງແຕກອັນນີ້ຂຶ້ນມາ ຂາດເບິດ. ຕົວນີ້ກັດກິນໄປເລີຍ ຢຽບໝຸ່ນເບິດເລີຍ ເຫັດກໍໄດ້. ເຮັດຈັ່ງໃດວະ ເຮືອນນີ້ຊິເຮັດໃໝ່ບໍ່ ໃສ່ຫຍັງວະ. ອອກເບິດແລ້ວພີ່ນ້ອງເອີຍ. ເຫັດກຳລັງອອກ ແຕ່ໝາມາເຫັດ ໜູນະມັນເຂົ້າມາແລ້ວ ໝາລົງມານຳ ມັນກະທຶກຢູ່ແຖວນີ້. ເອົ້າ ພີ່ນ້ອງ ໜໍ່ໄມ້ເພິ່ນມາລັກອອກຄືປານໃດ ໜໍ່ບັກຍາວນະ ອອກຊະ. ຈະເຫັນຢູ່ໜໍ່ໄມ້ນີ້ແມ່ ມາແມ່ ໜໍ່ໄມ້ຈະເຫັນຢູ່ ນະນີ້. ລັກອອກຄືປານໃດບໍ່ຮູ້. ເອີ ເຮົາສູບນ້ຳໃສ່ແລ້ວມັນອອກເສີຍບາດນີ້ ຖືວ່າເປັນຜົນ ຖືວ່າເຮົາສູບນ້ຳໃສ່ນີ້ອອກດີ ພີ່ນ້ອງເຫັນບໍ່ນີ້ ອອກດີ ອອກດີ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ສູບນ້ຳໃສ່ອີກມື້ນີ້ ສູບນ້ຳໃສ່ໜໍ່ໄມ້ອີກກ່ອນ ອອກດີແລ້ວ. ໂອ້ ອອກເບິດ ຕາມຕາຕາມຫຍັງມັນກໍອອກ ອັນນີ້ບໍ່ໄດ້ຕັດເດ້ ບໍ່ໄດ້ຕັດຫຼາຍປານໃດ ຖືວ່າເປັນປະສົບການເນາະ ປີນີ້ ທົດລອງເບິ່ງກໍໂອເຄຢູ່ ມັນກິນນ້ຳຫຼາຍແລ້ວມັນອອກ. ມາຫົດຕົ້ນໝາກພ້າວກ່ອນພີ່ນ້ອງເອີຍ. ຊ່າງກໍຍັງບໍ່ທັນມາດອກ ຍັງຕັ້ງເສົາໄວ້ຊື່ໆ ຈັກຍາມໃດຊ່າງຊິມາ. ຍັງຊິ ຊ່າງກໍມີວຽກຫຼາຍຊ່ວງນີ້ ດຽວພັດງານດອງອີກ ດຽວພັດຫຍັງອີກ ກໍເລີຍຍັງບໍ່ທັນໄດ້ເຄື່ອນມາດອກ. ຕົ້ນມະພ້າວ ຕ້ອງການນ້ຳ ເພື່ອວ່າລຸ້ນລູກໄດ້ກິນ ປູກໄວ້ພີ່ນ້ອງເອີຍ. ຕົ້ນນີ້ພັດທະນາໄວກວ່າໝູ່ ໃຫຍ່ໄວກວ່າໝູ່ນີ້ ຕົ້ນນີ້ ໃຫຍ່ແຫຼະ. ດຽວຖ້າເບິ່ງວ່າຄົບຮອບປີໜຶ່ງມັນຊິໃຫຍ່ສ່ຳໃດ ເພາະວ່າປູກຫວ່າງຊ່ວງຊິລົງນານັ້ນ. ແຕ່ວ່າປູກສູງເກີນໄປ ຄັນແມ່ນປູກຕ່ຳໆຢູ່ແຖວນີ້ ກະຊິໄຄແດ່ມັນກິນນ້ຳ ແຕ່ວ່າຄືວ່າແຫຼະ ປູກສູງເຮົາກະເລັ່ງນ້ຳເອົາ ແຕ່ລະບົບນ້ຳຢົດເຮົາມາມັນກະບໍ່ຂາດນ້ຳແລ້ວ ໃສ່ຝຸ່ນໃສ່ປຸຍປະຈຳ. ນີ້ຝຸ່ນເບິດເລີຍ ຍັງຊິຫາຝຸ່ນມາໃສ່ຢູ່ ເບິດອີກລະຝຸ່ນ. ຫາແນວມາກັ້ນໄວ້ ກັ້ນແລ້ວກໍໃສ່ຝຸ່ນລົງໄປເນາະ ຄືຊິງາມໄວຢູ່. ແລ້ວຊ່ວງນີ້ໃຫຍ່ຊ້າ ຮາກບໍ່ຢາກໄປບໍ່ ຮາກບໍ່ຢາກເດີນບໍ່. ຫົດໄປປູກໄປພີ່ນ້ອງເອີຍ ຕາມພາສາແລ້ວບໍ່ມີຫຍັງເຮັດ ປູກໄວ້. ອັນໃດທີ່ບໍ່ເຄີຍປູກກໍປູກຫາປະສົບການ ຄືແຕງໂມກະປູກຫາປະສົບການເບິ່ງມັນຊິເປັນແນວໃດ. ແຕງໂມມັນຕ້ອງຫຼິ້ນຢາເດ້ ຢາກໍຍັງບໍ່ທັນສີດດອກ ຢາເຄມີກໍໄດ້ ແຕ່ມັນຫຼິ້ນຢາຫຼາຍແຕງໂມ. ຂຶ້ນມາໃບມັນແຫ້ງເລີຍ ມັນແຫ້ງ ໃບແຫ້ງ ແຫ້ງໝົດເລີຍຊາຍ ໃບນ້ອຍນີ້ແຫ້ງເລີຍ. ກັບຕົ້ນນັ້ນກໍໃຫຍ່ກວ່າໝູ່ນະ ຕົ້ນນີ້ໃຫຍ່ກວ່າໝູ່ນະ ເຫັນບໍ່? ຊື້ມາເປັນໜ່ວຍຄືກັນລະ ປູກແຕ່ເຫິງແລ້ວ ງົວດຶງໄປດຶງມາ ໄຄແລ້ວມັນບໍ່ຕາຍ ດຶງແລ້ວມັນມາປູກນີ້ບາດນີ້ ງົວກໍດຶງບໍ່ໄດ້. ຂອບຄຸນເດີພີ່ນ້ອງ ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນເນາະ. ພໍ້ກັນໃໝ່ຄລິບໜ້າ.